ເອົາລູກຕາມເຄີຍພີ່ນ້ອງ. ສະບາຍດີເດີ ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ. ໄປແລ້ວ ຍັງ ດຶງສູງຂຶ້ນໜ້ອຍ ເບິ່ງມັນພີ່ນ້ອງ. ຢ່າຕ້ອງມັນ ຢ່າຕ້ອງມັນ ຢ່າ ເປີດຄລິບມາບໍ່ພໍຄາວພີ່ນ້ອງ. ວຸ່ນວາຍກັບລູກ ໂຈະທຸກຢ່າງພີ່ນ້ອງເອີຍ. ງົວກໍຂຶ້ນມາວົນໝູ່ກວ່າຫົວນະ. ສະບາຍດີກັນແລ້ວບໍ່ພີ່ນ້ອງ? ທັກທາຍສະບາຍດີແລ້ວ. ຂະຫຍິບເບື້ອງຂວາ ຂວາກໍດີ ຊ້າຍກໍດີ ຂວາກໍດີ ຊ້າຍກໍດີພີ່ນ້ອງ. ມື້ນີ້ຕາກະພິບເບື້ອງຂວາ ຂວາກໍດີ ຊ້າຍກໍດີ. ເບິ່ງບັນຍາກາດ ຢູ່ກັບລູກພີ່ນ້ອງ ຢູ່ກັບລູກ ແລ້ວກໍນ້ອງສົມ ຂຶ້ນໄປຫຼິ້ນຢູ່ເຮືອນໄປ. ແມ່ຖ່າຍຄລິບກ່ອນໄປ. ມີທັງເຮືອນດີ ມີທັງເຮືອນບຸນຢູ່ບ້ານນາໂມງພີ່ນ້ອງ ແລະ ຢູ່ຫ້ວຍມ່ວງກໍກຳລັງຕັ້ງບຸນມື້ນີ້ ເປັນມື້ຕັ້ງບຸນ ເຮັດບຸນຄົບຮອບວັນຕາຍນຳລຸງ ຄົບຮອບ 1 ປີພີ່ນ້ອງ ຜູ້ທີ່ເຮົາເວົ້າຫັ້ນແຫຼະ. ແຕ່ກະບໍ່ໄດ້ເມືອພີ່ນ້ອງ ຍັງບໍ່ໄດ້ໄປທາງໃດ ຍັງຢູ່ໃນນີ້ຢູ່. ຍັງຊິຖ່າຍຄລິບງຽບເບິດກົກໝາກດອກແຄ ເມື່ອຍເລີຍພີ່ນ້ອງ. ອີແມ່ມາລາວກໍຈົ່ມແຫຼະ ໄລ່ມື້ນີ້ຈົນຫົວປິ່ນແຫຼະ ຍອມແຫຼະ ຍອມແຫຼະ. ເຮັດໃດມັນກໍຂຶ້ນມາ ເຮັດໃດມັນກໍຂຶ້ນມາ ເພາະວ່າມັນເບິດຫຍ້າແລ້ວເດ້ນະ ມັນເບິດຫຍ້າແລ້ວ. ອັນນີ້ຜ້າຕັງຜ້າແຍງພີ່ນ້ອງ ຫຼັງຈາກຕາກມັນແລ້ວ ເຮົາກໍຕ້ອງ ເຂົາເອົາລົງໄປຕົບໄປລ້າງໃຫ້ວານນີ້ ຂຶ້ນມາແລ້ວກໍຈັ່ງໄດ້ຕາກ ແລ້ວກໍຊິກູ້ບາດນີ້. ຢູ່ກັບຫຼານຊາຍສອງຄົນ ແລ້ວກໍນ້ອງສົມ ມົດແດງເຮົາ ແລ້ວກໍລູກພີ່ນ້ອງ. ຄັນຊິປະອີສົມຢູ່ ມັນກໍບໍ່ກ້າຢູ່. ເຮີ ໄປພີ່ນ້ອງ ໄປຣີວິວ ຫຼານສອງຫຼານນັ້ນກໍຫຼິ້ນໄກ່. ຍາຍເມືອເຮືອນດີພີ່ນ້ອງ ເຮືອນດີກໍວັນເສົາປົງ. ລວມອາຍຸລາວໄດ້ 104 ປີພຸ້ນໃດ໋ພີ່ນ້ອງ ຍ່າຜູ້ເສຍນະ ເປັນເອື້ອຍຂອງແມ່ຖ້າພໍ່. ໂຈະ ແລ້ວກໍຍັງບໍ່ໄດ້ເກັບໄດ້ມ້ຽນ. ຍັງບໍ່ທັນໄດ້ອັນອີ່ຫຍັງພີ່ນ້ອງ. ເອົາຕຽງເດ້ເນາະ ເອົາຕຽງມາຢູ່ນີ້ພີ່ນ້ອງ ເຢັນໆ. ຢ້ານຫາມມາພີ້ຢູ່ຕຽງຍິງແມ່ນີ້ ເອົາຕຽງຈັກຜືນມາໃສ່ນີ້. FC ຖາມວ່າ ອັນ ປູພື້ນບໍ່ແຈບ? ແມ່ນພີ່ນ້ອງ ສຳລັບເຮືອນສອງຊັ້ນທາງຝັ່ງລາວ ຖ້າເປັນເຮືອນຊົງນີ້ນີ້ ແມ່ນຊິປູພື້ນບໍ່ແຈບເດີ. ຫົວຄັນໄດທາງຂຶ້ນ ເມື່ອຍກັບງົວພີ່ນ້ອງ. ຈັກມີຫຍັງກິນບໍ່ມີ ມັນກໍຂຶ້ນມາຕະຫຼອດ. ຍ່າງໄປເບິ່ງເປັດກ່ອນ ເປັດນ້ອຍອອກແລ້ວ ຫາກໍໄດ້ເຈັດແປດໂຕ. ໄໝ້ເບິດນີ້ ເພິ່ນເອົາຂີ້ດິນມາຖົມໃສ່. ສຳບັນຍາກາດຕອນເຊົ້າກໍບໍ່ໄດ້ມາຖ່າຍພີ່ນ້ອງ. ເອົາໂຕນ້ອຍນະອອກແລ້ວກໍໄປຂັງໃສ່ຊຸມໄວ້ພີ່ນ້ອງ. ປ້າ ຫ່ານກໍໃຫຍ່ໄວອີ່ຫຼີເນາະ. ໃຫຍ່ໄວພີ່ນ້ອງ ຫ່ານກະແປັບດຽວ ມັນພັກຕໍ່ ອອກແລ້ວຫົກໂຕ ຄືວ່າເອົາລູກມັນອອກໃຫ້ມັນພັກຕໍ່ພີ່ນ້ອງ. ນີ້ແຫຼະພີ່ນ້ອງ ບັນຍາກາດເຮົາຢູ່ປ່ຽວເນາະ ກາງເວັນກາງຫຍັງເຮົາກໍບໍ່ກ້າປະພີ່ນ້ອງ ເຮືອນຊານບ້ານຊ່ອງ ລັກເລັກຂະໂມຍ ເວົ້າຫັ້ນບໍ່ໄດ້ ກໍຄືຕ້ອງມີຄົນຢູ່ຕະຫຼອດເວລາພີ່ນ້ອງ ຕະຫຼອດ 24 ຊົ່ວໂມງ. ມີວຽກມີງານເຮົາກໍຕ້ອງຜັດປ່ຽນກັນໄປ ເຮົາພັດຍາກລູກ ຄັນຊິເມືອເຮືອນດີເມືອເຮືອນບຸນກະຕ້ອງມີຜູ້ຢູ່ປະຈຳ. ສັດສາວາສິ່ງ ທຸກສິ່ງທຸກຢ່າງ ຕ້ອງຮັກສາພີ່ນ້ອງ. ບັນຍາກາດງາມຫ່ານພີ່ນ້ອງ ງາມຫ່ານນະ ມັນໃຫຍ່ໄວນະ. ໄດ້ໂຕແມ່ປະມານສາມໂຕ. ໂອ້ ຍັງຊິຮ້ອງເຮັດຫຍັງເນາະ. ມື້ນະເຮົາເກືອຮຳມັນ ລືມໃຫ້ຕາຈ້ອຍເກືອຮຳມັນ ມັນໃຫຍ່ແລ້ວ ເອົາຮຳເກືອໃຫ້ມັນ. ເບິ່ງກວ່າງົວກໍອອກມາ ໂອ້ ກະທຶກນຶກນອງຢູ່. ນີ້ເດ້ງົວເຮົາ ເກີດໃໝ່ຫັ້ນເດ້ພີ່ນ້ອງ. ແດດ ມື້ນີ້ແດດຮ້ອນອ້າວ ແດດຮ້ອນພີ່ນ້ອງ. ແນວທາໜ້າກະເບິດ. ວັນເສົາສົ່ງສະການພີ່ນ້ອງ ວັນເສົາສົ່ງສະການຍ່າເຖົ້າ. ມັນກໍຫົກມາຫົກ ບໍ່ໄດ້ອັນລາກເຂົ້າຕັ້ງເຂົ້າມາ ອັນພັບຢູ່ໃນຮົ່ມ ໃຫ້ຮົ່ມເຮືອນຮອດພຸ້ນກ່ອນພີ່ນ້ອງ. ຈັ່ງໃດກໍຝາກເບິ່ງຝາກຊົມ ຝາກເປັນກຳລັງໃຈພີ່ນ້ອງ. ຢາກເມືອ ຢາກເມືອຫາຖ່າຍຄລິບກໍບໍ່ໄດ້ເມືອພີ່ນ້ອງ ຍາກລູກ ເມືອກໍບໍ່ໄດ້ເຮັດຫຍັງຄືເກົ່າ ເມືອກໍວຽກກໍບໍ່ໄດ້ຄືເກົ່າ ກໍຢາກເມືອໃຫ້ໝູ່ເຫັນໜ້າເຫັນຕາຢູ່ ແຕ່ກໍລູກເຕົ້າບໍ່ມີໃຜເບິ່ງໃຫ້. ອົດເອົາພີ່ນ້ອງ ຊ່ຳໆລູກໃຫຍ່ວິດເນາະ ເຮົາກໍຊິອົດຫັ້ນແຫຼະ ບໍ່ອົດກໍບໍ່ໄດ້ແຫຼະພີ່ນ້ອງ ອົດໄປຕາມສະຖານະການມັນ ຊິເປັນຈັ່ງໃດກໍຢ່າມັນ ລໍໄປເລື້ອຍໆ. FC ຖາມວ່າເບິດຈັກບາດລະ ໂອ້ຍ ເບິດຫຼາຍເດ້ພີ່ນ້ອງ ຕາຂຽວຄືຊິເບິດຫຼາຍເຕີບຢູ່ ເອົາໄປລົວເລີຍ ເຄື່ອງປູກຂອງຝັງບໍ່ໄດ້ຍັງອີ່ຫຍັງກະ ເມື່ອຍເດ້. ຈັກມັນຂຶ້ນມາຫາກິນຫຍັງ. ໂອ້ ບັນຍາກາດກໍງຽບໆເຫງົາໆ ພີ່ນ້ອງ ສະຫງົບ ສະຫງົບ ມັກຢູ່ແບບສະຫງົບ ຄື FC ເມັ້ນຫັ້ນແຫຼະ ການຖ່າຍຄລິບບົ່ງບອກເຖິງນິໄສໃຈຄໍເນາະ. ເພິ່ນວ່າເຮົານີ້ຄືຊິບໍ່ສົນນຳໃຜ ມັກແບບສະບາຍໆ ບໍ່ສົນບໍ່ວົນນຳໃຜ. ແມ່ນໆ ພີ່ນ້ອງ ຄູ່ມື້ນີ້ນັ້ນບໍ່ໄດ້ຢາກສົນຢາກວົນນຳໃຜແຫຼະ ມີແຕ່ຢາກທຳມາຫາກິນ ເອົາຊີວິດຕົວເອງໃຫ້ມັນລອດ ວ່າຊີ້ຊະ. ຢູ່ແບບສະບາຍໆ ບໍ່ສົນບໍ່ວົນ ບໍ່ຢາກອີ່ຫຍັງມາກມາຍພີ່ນ້ອງ ບໍ່ຢາກອີ່ຫຍັງກັບໃຜມາກມາຍດອກ. ມັນເມື່ອຍພີ່ນ້ອງ ມາຄິດໃສ່ລຳພັງເອົາ ມີຕັ້ງແຕ່ທຳມາຫາກິນ ຢູ່ກັບຄອບກັບຄົວນີ້ກໍຍັງບໍ່ຢາກກຸ້ມຢູ່ກຸ້ມກິນ ຍັງບໍ່ຢາກອີ່ຫຍັງມາກມາຍເລີຍ ຍັງຄືຍັງຊິໄປຫຼົງຫຍຸ້ງເລື່ອງຫຼາຍຢ່າງພີ່ນ້ອງ ປວດຫົວ. ລຳພັງເລື່ອງໃນຄອບຄົວນີ້ກໍພູດໜຶ່ງກໍພໍແຮງແລ້ວ ບໍ່ຢາກຫຍຸ້ງອີ່ຫຍັງກັບໃຜອີກ ຢູ່ແບບສະບາຍໆ. ມັກສະບາຍ ບໍ່ຫຍຸ້ງກ່ຽວກັບໃຜ ຄູ່ມື້ນີ້ພີ່ນ້ອງ ບໍ່ຄືແຕ່ກີ້. ຈັ່ງໃດມັນໃຫຍ່ ງົວໂຕນີ້ ວຸ່ນວາຍກໍພໍ ສ່ຳນີ້ກໍຍັງວຸ່ນວາຍພໍແຮງແຫຼະ. ບຸກເຂົ້າໄປໂລດໃນສວນນະ ກູເມື່ອຍ ກູບໍ່ໄລ່ ປ່ອຍ. ຈັ່ງໃດກໍຝາກເບິ່ງຝາກຊົມ ຝາກເປັນກຳລັງໃຈແດ່ພີ່ນ້ອງ ຊົມຄລິບແຕ່ຕົ້ນຈົນຈົບ ເພື່ອເພີ່ມລາຍໄດ້ອີກຊ່ອງທາງເດີພີ່ນ້ອງເດີ. ຂອບຄຸນ ຂອບຄຸນຫຼາຍ ໃຜທີ່ເບິ່ງໃຫ້ກໍຂໍໃຫ້ຢູ່ດີມີແຮງ ສຸກກາຍສຸກໃຈເດີພີ່ນ້ອງ. ວຸ່ນວາຍກັບລູກກັບຫຼານຕົວເອງກໍພໍແຮງແຫຼະ ບໍ່ຢາກວຸ່ນວາຍກັບເລື່ອງຂອງຊາວບ້ານໄປອີກພີ່ນ້ອງ. ວຸ່ນວາຍເລື່ອງໃນຄອບຄົວນີ້ກໍປວດຫົວຈະແຍ່ຢູ່ແລ້ວ. ເອົາເວລາມາທຳມາຫາກິນພີ່ນ້ອງ.